ເອົາ ພີ່ນ້ອງເອີຍ ເປີດພາບມາຕອນເຊົ້າໆ ຢູ່ທີ່ບ້ານ ພີ່ນ້ອງເອີຍ. ປາດໂທ້ ມື້ນີ້ທາງທີມງານຊ່າງເພິ່ນມາດຳເນີນສືບຕໍ່ພາລະກິດສ້າງບ້ານ ພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກາຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມື້ນີ້ບ່າວຕູນກະມາຢູ່ທີ່ບ້ານ ພີ່ນ້ອງ ກະຍັງບໍ່ທັນໄດ້ໄປຫານ້ອງບອງເທື່ອ ມີແຕ່ວ່າຈັກໜ້ອຍບ່າວຕູນກະວ່າຊິອອກເມືອຕະຫຼາດ ຊິໄປຊື້ລັອກປະຕູ ເພາະວ່າເຫັນລັອກປະຕູນ້ອງເພິ່ນເພ ແລ້ວກະບ່າວຕູນກະຄິດວ່າມີຄົນໃສ່ໃຫ້ ຄິດວ່າມີພີ່ນ້ອງເພິ່ນມາໃສ່ໃຫ້ແລ້ວ ກະໂທຖາມມື້ຄືນນີ້ວ່າມີຄົນໃສ່ໃຫ້ແລ້ວບໍ່ ວ່າຍັງ ກະເລີຍນັດນ້ອງວ່າມື້ນີ້ຊິລົງໄປມື້ນີ້ ກະຊິເຂົ້າໄປໃນເມືອງກ່ອນ ໄປຊື້ລັອກໂຕດີໆມາໃສ່ກ່ອນໃຫ້ນ້ອງເພິ່ນ ພີ່ນ້ອງເນາະ. ເອົ້າ ກະມາອັບເດດເບິ່ງທາງທີມງານຊ່າງເພິ່ນເຮັດຫຍັງແດ່ມື້ນີ້ ພີ່ນ້ອງ. ເພິ່ນມາເຮັດເລີຍບໍ່ ຫຼືວ່າມີຫຍັງເພິ່ນໃຫ້ເຮົາຊ່ອຍບໍ່ ແບບ ຫຼືວ່າຈັ່ງໃດ ກະຊິໄປຖາມທາງຊ່າງເພິ່ນ ພີ່ນ້ອງ. ແຕ່ວ່າກ່ອນຊິໄປຫາທາງຊ່າງເພິ່ນ ກະຊິອັບເດດອີກຄັ້ງ ເພື່ອວ່າພໍ່ແມ່ພີ່ນ້ອງຜູ້ໃດຍັງບໍ່ທັນໄດ້ເຫັນ ຫຼັງຈາກທີ່ຖົມດິນເປັນທີ່ລຽບຮ້ອຍແລ້ວ ກໍປະມານນີ້ ພີ່ນ້ອງເອີຍ. ນີ້ ປາດ ພີ່ນ້ອງເອີຍເນາະ ຜູ້ໃດມາກະ ຄົນຢູ່ໃນບ້ານເດ້ພີ່ນ້ອງ ຜູ້ໃດມາກໍແບບວ່າມັກແບບນີ້ ສະໄຕແບບນີ້ພີ່ນ້ອງ ສະໄຕໃສ່ເຫຼັກແບບນີ້ ມັກແບບນີ້ ຄົນຢູ່ໃນບ້ານນີ້ ແລ້ວກໍມັກວິທີການກໍ່ແບບນີ້ ກໍວ່າແຂງແຮງ. ນີ້ຂະໜາດລົດຂຶ້ນມາຢຽບຍັງບໍ່ໄດ້ເປັນອີ່ຫຍັງເລີຍ. ນີ້ຝາຊາວນີ້ບໍ່ໄດ້ເປັນຫຍັງເລີຍ ຂະໜາດລົດແທັກເຕີຂຶ້ນມື້ວານນີ້ ແບບບໍ່ມີເລີຍ ແບບຊິມີວີ່ແວວ. ແຕ່ວ່າຄືຂອງແບບວ່າຄົນເຂດບ້ານນີ້ຢູ່ແຖວໃນພຸ້ນ ໃຜໆກໍຈົ່ມ ໃຜໆກໍຊາວ່າ ໂອ້ຍ ຂອງຂ້ອຍເປັນອັນນັ້ນເປັນແນວນີ້ ລົດແທັກເຕີຢຽບ ຝາຊາວອອກເບິດ ກໍວ່າ ໂອ້ຍ ແຕ່ທາງນີ້ນີ້ຄືແບບໂອເຄພີ່ນ້ອງ ບໍ່ໄດ້ເປັນຫຍັງ ເພາະວ່າທາງຊ່າງເພິ່ນເຮັດ ເພິ່ນມີເຫຼັກຢູ່ໃນເດ້ພີ່ນ້ອງ ເພິ່ນສອດເຫຼັກໄວ້ຢູ່ໃນ ແລ້ວກະເທປູນໃສ່ ຖອກປູນ ກະປະມານນີ້. ນີ້ ກະແຕ່ວ່າມື້ນີ້ນີ້ມາສອງຄົນພີ່ນ້ອງ ທາງຊ່າງເພິ່ນ ມື້ວານນີ້ບ່າວຕຸນໄດ້ໂທຫາທາງຊ່າງແດງວ່າ ມື້ນີ້ມາໄດ້ເລີຍເດີ ວ່າມາດຳເນີນງານເລີຍເດີ. ທາງເພິ່ນກະວ່າຊິມາຕອນແລງມື້ວານນີ້ ແຕ່ວ່າບໍ່ເຫັນເພິ່ນມາ. ໄປຫາທາງຊ່າງຕຸ້ຍກ່ອນ ເພິ່ນເຮັດຫຍັງ. ສະບາຍດີເດີ. ໂອ້ ບໍ່ໄດ້ພໍ້ໜ້າກັນດົນເນາະ. ບໍ່ໄດ້ພໍ້ໜ້າກັນດົນເນາະ. 3-4 ມື້ບໍ່ໄດ້ພໍ້. ໂອ້ຍ ເປັນນຳດິນນີ້ນະ ເຂົ້າຫຍ້າເຂົ້າຊາອີ່ຫຼີ ຈົນໄປນຳເອົາໄປຂໍພຸ້ນ ຢູ່ດອນຊາພຸ້ນ. ເພິ່ນເລີຍມາ. ແລ້ວລະບໍ່ ຫ້ອງນ້ຳຢູ່ພຸ້ນ? ຮ້ອຍ 3 ວັນ. ປາດໂທ້ ຈັກຫ້ອງ? ສອງຫ້ອງ. ສອງຫ້ອງ ໜຶ່ງຫ້ອງນອນ ສອງຫ້ອງອາບ. ໜຶ່ງຫ້ອງນ້ຳ ສອງຫ້ອງອາບ. ເມົາກໍນອນເລີຍນະ. ເທົ່າໃດເພິ່ນເອົານຳເພິ່ນເທົ່າໃດ? ຊ່ອຍກັນນະ 2 ລ້ານ 3 ລ້ານ. ຊ່ອຍກັນ. ນ້ອງຄີງເລີຍ. ຢູ່ນີ້. ມື້ນີ້ມີແຕ່ຕັດເຫຼັກບໍ່ມື້ນີ້? ແມ່ນ ຕັດເຫຼັກ ຫົວເຫຼັກອອກ. ຍັງບໍ່ທັນໄດ້ດຳເນີນຂຸດບໍ່? ຮະ? ໃຫ້ຫົດກ່ອນບໍ່ ຫຼືວ່າແນວໃດ? ເປັນດີແທ້ກໍຫົດນະ ໃຫ້ມັນງ່າຍແດ່ ໃຫ້ດິນມັນແໜ້ນນະ. ເອີ ໃຫ້ດິນມັນແໜ້ນ. ຝຸ່ນແດ່ ຝຸ່ນນຳທາງຍັງບໍ່ແຫ້ງ. ກໍຢາກເບິ່ງຄືກັນວ່າ ຫຼັງຈາກທີ່ຫົດແລ້ວແນ່ ມັນຮຸບລົງຫຼາຍສ່ຳໃດເນາະ ເອີ ຈັ່ງຊີ້ ຮູ້ສຶກວ່າຢາກສູງພີ່ນ້ອງເນາະ. ຕອນແລກໆນີ້ບໍ່ໄດ້ສູງເດ້ ບັດນີ້ສູງແລ້ວ. ໄອ້ຕຸ້ຍ ສົມມຸດວ່ານີ້ ຫຼັງຄານີ້ນ້ອງຢາກໄດ້ແບບເທກໍໄດ້ເນາະ ແບບເທອັນນັ້ນເລີຍ ເທຄອນກຣີດ. ເທແບບໃດ? ນີ້ນະ ຫຼັງຄາ ໝົດເລີຍບໍ່? ຫຼັງຄານ້ອຍນີ້ ແມ່ນ ເທຄອນກຣີດເລີຍ. ອາລູຊິງສະເພາະແຕ່ຫຼັງຄາໃຫຍ່ຫັ້ນ ແຕ່ວ່າທາງໜ້ານີ້ ໂຕນ້ອຍນີ້ເທເລີຍ. ແບບນ້ອງຕັ້ງໃຈມັກແບບນັ້ນເດ້ ແບບເບິ່ງແລ້ວມັນ ຄືນ້ອງສັງເກດເບິ່ງຂອງແບບຊາວບ້ານເພິ່ນເຮັດຢູ່ນີ້ແຫຼະ ເວລາຫຼັງຄານ້ອຍນີ້ ມັນອອກໄປທາງນອກຈັ່ງຊີ້ ມັນຮູ້ສຶກມັນບໍ່ຢາກຄັກນະ. ນ້ອງກໍຄິດພາບວ່າ ຄັນເທນີ້ຄືຊິງາມຢູ່ນະ. ເອີ ເທໃສ່ອາລູຊິງກໍໄດ້ ແຕ່ເຮັດແໜ້ນໆກໍໄດ້. ໃສ່ອາລູຊິງແຕ່ເຮັດແໜ້ນໆ ບໍ່ ມັນບໍ່ໄຫຼກັບຄືນບໍ່? ໄຫຼດອກ. ໄຫຼທາງຫຼັງກໍອັດ. ໂດຍ ບໍ່ໄຫຼດອກ. ສະບາຍດີເດີແດງເດີ. ໂດຍ ສະບາຍດີ. ມາສອງຄົນເນາະມື້ນີ້ເນາະ. ແມ່ນ. ຄົນໜຶ່ງຖືກປະຈຳການເດ້. ຖືວ່າ ເພິ່ນເອີ້ນເລື່ອງຄະດີ. ມື້ນີ້ນີ້ມາເຮັດຫຍັງແດ່ມື້ນີ້ ອ້າຍແດງ? ມາດັດເຫຼັກນີ້ແຫຼະ. ເນາະ. ອຶດມາວຽກນີ້. ໄປໃສມື້ວານນີ້? ວານນີ້ເຮັດກັນໄດຊ່ອຍເຂົາ. ຢູ່ບ້ານບໍ່? ຢູ່ຫົວເຊ. ອໍ ຕອນນ້ອງໂທຫາໄດ໋. ແມ່ນ. ໂອ້ ຕີນກັນໄດຊ່ອຍເຂົາ ງານຊິເຂົ້າມື້ອື່ນ. ຊິຂຶ້ນເຮືອນ ງານດອງນ້ອງຊາຍ. ງານດອງ. ແມ່ນ. ອາດຈະໄດ້ມາຢູ່ບໍ່ຊັ້ນມື້ອື່ນ? ບໍ່ໄດ້ມາແຫຼະ ປະມານສອງມື້ໄດ້ພັກ. ໄອ້ຕຸ້ຍເດ້? ຄືກັນຫັ້ນແຫຼະ. ເອີ ສະແດງວ່າມາມື້ນີ້ພັກມື້ອື່ນ. ແມ່ນ. ມື້ຮື ນ້ອງອ້າຍຊິໄປຮອດສາລະວັນພຸ້ນ. ເມື່ອກີ້ຈຳເລີຍ. ເອົາ ອ້າຍຊິໄປສາລະວັນ. ເອົາ ໄປຫຍັງ? ດອງຫັ້ນແຫຼະ. ໂອ້ ບໍ່ໄດ້ໄປນະ. ບໍ່ເປັນຫຍັງດອກ. ເຮັດວຽກຢູ່. ຄັນພວກອ້າຍແບບວ່າມີວຽກຈຳເປັນແນວນັ້ນ ນ້ອງກໍບໍ່ສາມາດ. ນີ້ກໍໄປນຳກັນແຫຼະ ໄປບຸນ. ໄດ້ ໄດ້ ໄດ້. ຄິດວ່າອ້າຍແດງຊິມາທາງນີ້ມື້ວານນີ້ ເພາະວ່າໂທໃສ່. ບໍ່ໄດ້ມາ ເພາະວ່າເຮັດອັນນັ້ນກໍ 3 ໂມງແຫຼະ ວັນມື້ໄປສົ່ງໄມ້ໃຫ້ນ້ອງນ້ຳຝົນອີກຢູ່ທົ່ງຫວາຍ. ອໍ ໄມ້ຫຍັງແດ່? ໄມ້ເຊັນນັ້ນແຫຼະ. ຄົບເລີຍແລ້ວບໍ່ບັດນີ້? ແມ່ນ. ຄົບແລ້ວຕົງ. ບັດນີ້ຕັ້ງຂຶ້ນໄດ້ແລ້ວບັດນີ້? ໄດ້ໝົດ ໄດ້ແລ້ວ ຍັງແຕ່ລູກຕັ້ງກັບໄມ້ແປ້ນເທົ່ານັ້ນ. ຍັງແຕ່ລູກຕັ້ງກັບໄມ້ແປ້ນ. ແມ່ນ. ເຂົາເຮັດເອງບໍ່? ຈັ່ງວ່າແຫຼະ ບໍ່ຮູ້. ແມ່ນ ອັນນີ້ວ່າທາງບ່າວຕູນເອງກໍບໍ່ມີຄືກັນ ຂອງນ້ອງນ້ຳຝົນເພິ່ນ ບໍ່ມີງົບເນາະ. ແມ່ນ ບໍ່ມີງົບ ມີແຕ່ງົບຕອນຊື້ດິນຫັ້ນ ມານຳບ່າວຕູນ. ຊິບໍ່ໄດ້ເຮັດກະຕູບໃຫ້ແມ່ນ້ຳຝົນກ່ອນບໍ່ຊຸມເຈົ້າ? ເພິ່ນບໍ່ມີໝ່ອງຢູ່ແລ້ວ. ແມ່ນບໍ່? ເອົາ ນ້ອງຊາຍມາແລ້ວກະເພິ່ນຢູ່ແລ້ວເນາະ ກະຕູບໂຕນະ. ໂອ້ ນ້ອງຊາຍ ນ້ອງຊາຍແມ່ນ້ອງນ້ຳຝົນ. ແມ່ນ. ແມ່ນເນາະ ເພາະວ່າເຮືອນທີ່ແມ່ນ້ອງນ້ຳຝົນຢູ່ເປັນເຮືອນຂອງນ້ອງຊາຍ. ແມ່ນ. ໄປຖາມມື້ວານນີ້ ອ້າຍໄປສົ່ງໄມ້ ເພິ່ນວ່າຈັ່ງໃດ? ຢູ່ແລ້ວເພິ່ນວ່າ ນ້ອງມາແຕ່ພຸ້ນ. ອໍ ມາແຕ່ເຮັດວຽກ ຢາກຢູ່ເອງແລ້ວບາດ ຈັກຊິຢູ່ໃສ ຊິໄປກໍບໍ່ເປັນ ຊິເຮັດເອງກໍບໍ່ເປັນ. ແລ້ວກໍວ່າໃຫ້ນ້ອງຊາຍຕິໄປເຮັດຊ່ອຍ ສ່ຳປຸກກະຕູບຢູ່ເນາະ. ແມ່ນ. ຢູ່ກ່ອນ ເຮົາອາໄສວ່າອັນນັ້ນກໍ ຖ້າເພິ່ນຢາກຢູ່ກໍ ເຮົາເຮັດບໍ່ເປັນເດ້ ເຮັດຈັ່ງໃດ ເຮົາກໍເພິ່ງນ້ອງເດ້. ບໍ່ໄດ້ໄປຫາ ບໍ່ໄດ້ໄປອັບເດດຊ້ຳ. ບ່າວເຈັບໄດ້ອັບເດດຢູ່ບໍ່ມື້ວານນີ້? ໄດ້ ແຕ່ເພິ່ນວ່າຊອງເກົ່າຫັ້ນເສຍແລ້ວ ຈັກຈັ່ງໃດ. ແມ່ນ ຊອງເກົ່າບ່າວເຈັບຫັ້ນຕິດແດງ ບໍ່ຮູ້ວ່າຕິດແດງຍ້ອນຫຍັງ ບໍ່ເຂົ້າໃຈເລີຍ. ຢືນຖ່າຍນ້ອງ ນ້ອງນຸ່ງເສື້ອນີ້ ເປັນນຳເສື້ອບໍ່ເນາະ ເປັນນຳຮູບອັນນີ້ບໍ່? ນ້ອງນຸ່ງເສື້ອນີ້ແຫຼະ ລາວຖ່າຍປຶບໆໆ ແລ້ວລົງຕິດແດງເລີຍ. ຜິດກົດຊຸມຊົນ. ເປັນຈັ່ງໃດເນາະ? ຕິດແດງແລ້ວລົງຄລິບບໍ່ໄດ້ບາດນີ້. ລົງຄລິບບໍ່ໄດ້ຫຼາຍມື້ ມັນກໍມີຜົນຕໍ່ເຮົາໄດ໋. ແມ່ນ ແບບວ່າຊ່ອງເຮົາມັນຊິມີບັນຫາເລື້ອຍໆ ບາດນີ້ ແລ້ວກໍເຮົາບໍ່ໄດ້ລົງຄລິບ. ນີ້ ມື້ວານນີ້ບໍ່ໄດ້ຂຶ້ນມາຖ່າຍຢູ່ບ່ອນນີ້ພີ່ນ້ອງເອີຍ. ປາດໂທ້ ແຕ່ບ່າວຕູນຄິດວ່ານີ້ແຫຼະ ບັດປັບລົງຫົດນະ ມັນຊິເຂົ້າ ຊິຮຸບລົງບາດນີ້. ນີ້ ພໍດີງາມເນາະ. ນ້ຳຕົວນີ້ ກິນນ້ຳກໍແຊບວ່ະ. ນີ້ກໍ ໄດ້ຊວກ ຊິກໍ່ນັ້ນຂຶ້ນນີ້ພີ່ນ້ອງເອີຍ ຊິຂຸດຢູ່ນີ້ ຂຸມຫ້ອງນ້ຳຢູ່ນີ້ແຫຼະ ຊິຂຸດຂຸມຫ້ອງນ້ຳ ແລ້ວກໍຊິກໍ່ຂຶ້ນ ສ່ຳພຽງນີ້ເລີຍ ກໍ່ຂຶ້ນ ກໍ່ຂຶ້ນ ກໍ່ຂຶ້ນ. ເພາະວ່າຫ້ອງນ້ຳນີ້ແມ່ນຢູ່ນີ້ ຫ້ອງນ້ຳສອງຫ້ອງ ຫ້ອງນ້ຳສອງຫ້ອງ ຫ້ອງໜຶ່ງແມ່ນຂັບຖ່າຍ ຫ້ອງໜຶ່ງຫ້ອງອາບ ປະມານແຕ່ສ່ຳກາງຫັ້ນແຫຼະ ໄປເພດພຸ້ນ. ຫ້ອງຄົວກໍແຕ່ນັ້ນ ມາພີ້ເລີຍ. ນີ້ຫ້ອງຄົວ ນີ້ອອກໄປພຸ້ນ. ພວກອ້າຍວ່າດິນນີ້ ນ້ອງໃສ່ແປດຄັນນີ້ ເຫຼືອບໍ່ ຫຼືວ່າຈະພໍດີບໍ່? ພໍດີແຫຼະ. ພໍດີມັນຍຸບລົງ ຖ້າວ່າເຮົາໄດ້ຫົດມັນກະແໜ້ນກວ່າເກົ່າ ມັນຍຸບລົງເລີຍ. ເທຄານແລ້ວກະຫົດລົງເລີຍ ໃຫ້ມັນແໜ້ນ ພໍດີເປະເລີຍໂລດ. ປູນຂຽວຊື້ ພໍດີເວລາເທຄານນີ້ກະ ສອງສອບບໍ່ພໍບໍ່ ປູນຂຽວ ເຮົາກໍກໍ່ແຕ່ທາງໜ້າ. ເວລາເທຄານ ອ້າຍແດງ ເວລາເທຄານນີ້ກະຂຸດແຕ່ລຸ່ມບໍ່ ອ້າຍແດງ? ບໍ່ ອ້າຍແດງ ເທຄານນີ້ກະຂຸດແຕ່ລຸ່ມສ່ຳຝາຊາວເລີຍ. ແມ່ນ ສ່ຳນີ້ແຫຼະ ສ່ຳຝາຊາວ. ໄດ້ໆ ຄັກປຸບບັດນີ້ ຮູ້ບໍ່ ມີຄົນມາເບິ່ງຫຼາຍເດ້ ຄົນຢູ່ໃນບ້ານນີ້ ເຂົາມັກ ແບບນີ້ບໍ່? ແມ່ນ ໂອ້ ຄັກເລີຍ ແບບນີ້ທົນ ແບບວ່າແໜ້ນ. ຄັນວ່າເຮົາຊິເຮັດຄັດຄືອັນນັ້ນ ເຮົາເອົາຂີ້ດິນເຂົ້າຍາກ. ແມ່ນ ບັດນີ້ມັນກໍເສຍເວລານ້ອງນະ. ແມ່ນ ແຕ່ວ່າເສຍອັນນີ້ກໍເສຍເວລາ ພວກອ້າຍກໍບໍ່ວ່າກັນເນາະ ກໍເຄິກໄປນຳສອງສາມມື້ເນາະ. ແລ້ວກໍເພິ່ນມັກສະໄຕຝາຊາວນີ້ ເພິ່ນມັກ ແບບວ່າເຮັດບລັອກສອງຊ້ອນ ແລ້ວກໍມີເຫຼັກຊ້ອນຢູ່ໃນ ແລ້ວກໍຖອກປູນ ເນາະ. ແຕ່ວ່າທາງບ້ານເຮົາຢູ່ນີ້ເພິ່ນບໍ່ໄດ້ເຮັດແບບນັ້ນ ມີແຕ່ສອງຊ້ອນຊື່ ໆ. ນັ້ນແຫຼະ ບັດນັ້ນຖົມດິນ ມັນແຕກ. ແມ່ນ ເດ້ ເຫັນຜູ້ໃດກໍຈົ່ມ ຜູ້ໃດກໍຈົ່ມວ່າ ໂອ້ ດິນຝາຊາວຂ້ອຍ ບັດຖົມດິນແລ້ວແຕກ. ຜູ້ໃດເຂົາຖາມ ກໍຈະມາຖາມຂ້ອຍວ່າ ພວກເຈົ້ານີ້ຊ່າງເຮັດແນວໃດ? ກໍສອງຊ້ອນຄືກັນ ແລ້ວກໍມີຊ້ອນເຫຼັກຢູ່ໃນ ແລ້ວກໍໃສ່ ແລ້ວກໍຖອກປູນ ຢູ່ລະຫວ່າງກາງຫັ້ນ. ໂອ້ ສົມພໍ ກໍວ່າ ເພິ່ນກໍໄດ້ບົດຮຽນຄືກັນແຫຼະບັດນີ້ ບົດຮຽນຈາກ ແມ່ນ ພວກອ້າຍ. ຢາກໄດ້ມັນຄັກ ກໍເຮັດມັນຄັກ. ອັນວ່າເຮົາເຮັດອັນນ່າ ສອງຊັ້ນ ເຮົາກໍບໍ່ເທ ມັນກໍແຕກຄືເກົ່າ. ເວລາມັນບໍ່ໄດ້ຄຶ່ງຫຍັງຫຼາຍໃດ ເພາະວ່າດິນບລັອກເຮົາມັນກໍອັນນັ້ນແຫຼະ ຖືກໂຕມັນແຂງມັນກໍທົນ ໝົດຖືກໂຕມັນບໍ່ແຂງ ມັນບໍ່ອັນນ່າ ບໍ່ໜາ ແບບວ່າປູນມັນບໍ່ຫຼາຍ ກໍບໍ່ທົນ ກໍແຕກງ່າຍ. ຄັນເຮົາໄດ້ເທແລ້ວກໍ ໂອ້ຍ ກໍສ່ຳຄານຄືກັນຫັ້ນແຫຼະ. ມັນຢູ່ໄດ້ ປູນມັນເຂົ້າແຫຼະ ມາຈັບມາຄຶງ. ບັດແລ້ວນີ້ ນ້ອງຢາກຫາພວກອ້າຍແດ່ ໄລ່ໃຫ້ແດ່ ເຫຼັກຫຼັງຄາ ປະມານຈັກໂຕ ຂະໜາດໂຕເທົ່າໃດແດ່? ເອົາບິກກັບເຈຍມາ ບໍ່ຍາກເນາະ ບິກກັບເຈຍເນາະ. ແມ່ນ ໂອເຄ ໂອເຄ ເອົາ ຊັ້ນກະດຽວຈັກໜ້ອຍກ່ອນຊັ້ນ ດຽວຊິເອົາບິກກັບເຈຍໃຫ້ອ້າຍຕຸ້ຍຂຽນ. ປັບ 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 ແຕ່ວ່າຊິຫາທາງພວກອ້າຍເພິ່ນໄລ່ໃຫ້ອັນນັ້ນເຫຼັກ ເພາະວ່າຄັນຊິໃຊ້ໄມ້ ບ່າວຕູນກໍບໍ່ມີໄມ້ ກໍຊິ ຖ້າມີເງິນກໍຊື້ເຫຼັກນີ້ແຫຼະ. ຄິດວ່າເຫຼັກກັບໄມ້ອັນໃດງ່າຍກວ່າ ອ້າຍແດງ ອ້າຍຕຸ້ຍ? ຄິດວ່າອັນນັ້ນກໍ ງ່າຍເບິດບໍ່? ແຕ່ວ່າໄມ້ຫັ້ນບໍ່ແມ່ນອື່ນດອກ ຢ້ານນ້ອງມັນບໍ່ໄດ້ຄຸນນະພາບ ເພາະໄມ້ມັນມີໄມ້ອ່ອນມື້ນີ້. ແມ່ນໆໆ ມັນ ບໍ່ຄືແຕ່ກີ້ໄມ້ໃຫຍ່ ໄມ້ລຳໃຫຍ່ ດຽວນີ້ໄມ້ອ່ອນ ໄມ້ຂາຍຕາມຕະຫຼາດ ໄດ້ ແຕ່ຍັງຊິໄດ້ເປືອງຫຼາຍ ຄຸນນະພາບມັນ ໄປຖືກຕົວມອດມັນກິນໄກ່ຊໍອີກເນາະ. 1.3 1.5 ແລ້ວກໍ 1.8 ມີຕົວລຸ້ນດີ ລຸ້ນກາງ ລຸ້ນຖືກ. ດຽວຖ້ານ້ອງມັກໃສ່ລຸ້ນໃດ ລຸ້ນໃດກໍຊິຖາມເອົາ. ກໍຄືເຫຼັກ 10 ເຫຼັກ 12 ນີ້ເນາະ. ມັນມັກລຸ້ນ ມັກລຸ້ນໃດເຫ ລອ? ພິເສດ ພິເສດ ໄປສັ່ງມາແຕ່ໂຮງງານແບບພິເສດເລີຍ. ເຮົາຢູ່ເອງນະ ຢູ່ເອງເຮົາກໍເຮັດອັນນີ້. ເຫຼັກ ຄືວຽກໄປຮັບເໝົາເດ້ ວຽກໄປຮັບເໝົາມາກວ່າ ເຮັດເອົາ ກະມີແຕ່ເຫຼັກ ເຫຼັກກະເຫຼັກ ຈັກຊິໄປສັ່ງຢູ່ໂຮງງານໃດ ກະຢູ່ທ່າແຕງຫັ້ນແຫຼະ ຮ້ານເພິ່ນແຫຼະ. ແມ່ນແຫຼະ ໂຮງງານເຂົາຂາຍເຫຼັກຫັ້ນແຫຼະ ພວກຢູ່ທ່າແຕງກໍມີ ສາລະວັນກໍມີ ສາລະວັນ ປິ່ນປົວກໍມີ. ໃຫ້ອ້າຍເພິ່ນໄລ່ພີ່ນ້ອງເນາະ. ແລ້ວກະສຳລັບຫຼັງຄາ ຫຼັງຄາໜ້ານີ້ ເທິງນ້ອງຊິແອ້ມໄມ້ເຊີລາ ແຕ່ວ່າ ໂດຍ ເທິງໄມ້ເຊີລາ ແຕ່ວ່າສີນີ້ຍັງຄິດພາບບໍ່ອອກ. ໂອ້ ຕົວນັ້ນນຳຫຼັງເນາະ. ໂດຍ ຍັງຄິດພາບບໍ່ອອກ ມັກໃສ່ສີແບບໃດ. ບໍ່ ນ້ອງຊິຖ້າເບິ່ງ ເພາະວ່າຄົນເຮັດເຮືອນຢູ່ນີ້ຫຼາຍເດ້ ໂມເດີນ. ນ້ອງກໍຢາກເບິ່ງວ່າເຂົາເຮັດແບບວ່າແບບໃດ ແລະ ຂອງໃຜງາມ ກໍຊິເອົານຳຕາມຜູ້ນັ້ນເລີຍ. ແບບສີນະ ເວົ້າເລື່ອງສີ. ແຕ່ວ່າກໍມີຢູ່ແລ້ວ ສີຢູ່ໃນໃຈມີແລ້ວ. ສີຄວັນເນາະ. ແມ່ນ ສີໃນໃຈມີແລ້ວ ສີໃນໃຈນະ. ມື້ນີ້ວັນທີ 17 ບໍ່? ແມ່ນ. 18 ແລ້ວບໍ່? 17 18 ມື້ອື່ນພວກອ້າຍພັກ ແຕ່ມື້ອື່ນ 19 20 ພັກ. 19 20 21 22 ແລ້ວມາພໍດີ ມາສາມມື້ 23 ໄປ 22 ກໍປ່ອນບັດ. 22 ມາປ່ອນບັດ. 22 ບໍ່ 23 ບໍ່. ຈັ່ງວ່າ 22 ປ່ອນບັດນີ້ກໍໄດ້ພັກອີກເນາະ. ໄດ້ພັກອີກແຫຼະ. ເພາະວ່າຢູ່ນີ້ພີ່ນ້ອງເອີຍ ເພິ່ນຊິປ່ອນບັດສະພາພີ່ນ້ອງ. ຍາກເນາະ ພວກນັ້ນຊິໄດ້ເປັນເຈົ້າເປັນນາຍກໍຍາກນຳເພິ່ນເນາະ. ແຕ່ເວົ້າຄວາມຊື່ເດີນ້ອງເດີ ແບບເວົ້າຄວາມຊື່ເດ້ນີ້ເດ້. ປ່ອນບັດສະພາຢູ່ລາວນີ້ ນ້ອງຮູ້ສຶກວ່ານ້ອງບໍ່ຢາກມີສ່ວນຮ່ວມຢູ່ໃນຫັ້ນເລີຍ. ເພາະວ່າຫຍັງ? ເຮົາບໍ່ຮູ້ວ່າຄົນໃດໜ້າຕາແບບໃດ ມີຜົນງານຫຍັງແດ່. ບັດຮອດມື້ປ່ອນບັດຈຶ່ງຮູ້ວ່າ ຊື່ເທົ່າກໍ ແລ້ວກໍຮູ້ວ່າຈົບຢູ່ນີ້ຢູ່ນັ້ນ. ແຕ່ທີ່ຜ່ານມາເຮົາພັດບໍ່ຮູ້ຜູ້ນີ້ຜູ້ນັ້ນຫັ້ນນະ. ຢູ່ລາວເປັນແບບນັ້ນ. ຖ້າແມ່ນຢູ່ໄທນີ້ຄັກເດ້ເນາະ. ຢູ່ໄທນີ້ ໄທກໍບໍ່ຄັກ ລາວກໍບໍ່ຄັກ. ບໍ່ ມັນທຽບນີ້ ໄທກັບລາວມັນກໍຢາກຄັກໄທຫັ້ນແຫຼະ. ໄທແບບມັນຢາກໂປ່ງໃສກວ່າລາວແດ່. ແບບວ່າປະຊາຊົນສາມາດຕວດສອບໄດ້. ບໍ່ໄດ້ຖ່າຍຕິນີ້? ຖ່າຍ ບໍ່ເປັນຫຍັງ. ຖ່າຍແລ້ວເວົ້າ ມັນຊິສອກເຂົາບໍ່? ບໍ່ເປັນຫຍັງ ເຮົາກໍເວົ້າສ່ຳທີ່ເຮົາເວົ້າໄດ້ ບໍ່ແມ່ນຊິກ້າວກ່າຍຫຼາຍ. ເຮືອນບໍ່ແລ້ວໄດ໋ ກົດໝາຍ ເກີນໄປຢູ່ພຸ້ນແລ້ວ. ກົດໝາຍລາວເຮົານີ້ເຄັ່ງຄັດ ກົດໝາຍແລ້ວ ມີຫຍັງກໍບໍ່ເວົ້າ. ອ່ານຄືກັນເດ້ນີ້ ແບບມີປຶ້ມກົດໝາຍຢູ່ເຮືອນ. ຂອງພໍ່ດອກແຕ່ກີ້. ລາວເປັນເຈົ້າໜ້າທີ່ບໍ່? ບໍ່ແມ່ນເຈົ້າໜ້າທີ່ ເພິ່ນເປັນແນວໂຮມ. ໂອ້ ເປັນປະທານແນວໂຮມ. ເວົ້າເລື່ອງກົດໝາຍສະພາບໍ່? ກົດໝາຍຫຍັງ? ກົດໝາຍບ້ານເມືອງນີ້ແຫຼະ. ເວົ້າມັນ ແຕ່ມັນຂຽນຫັ້ນຖືກ ແຕ່ເຮົາເວົ້ານີ້ຜິດ. ແມ່ນ ໃຊ່ ມັນເປັນແນວນັ້ນ. ເພາະວ່າທ້າວສາລີວ່າແນວນັ້ນມັນເປັນ. ແນວນັ້ນມັນເປັນຢູ່ບ້ານເຮົາ. ກໍຢ່າລະ ໃນເມື່ອເພິ່ນໃຫ້ເລືອກກໍເລືອກຊະ. ບໍ່ເສຍຫາຍດອກເນາະ. ນັ້ນແຫຼະ ເຮົາເປັນພົນລະເມືອງລາວ. ນີ້ຊົມເຊີຍໝັ້ນຍືນ. ຊົມເຊີຍ ຊົມເຊີຍ ເອີຍເນາະ. ຢ່າເດີ ຢ່າເດີ ຢູ່ໃນຄລິບເດີ ຢ່າເດີ ຢ່າເວົ້າເດີ. ໂອເຄພີ່ນ້ອງ. ຜັກເຮົາມີແຕ່ຜັກກາດ ຜັກກະຫຼ່ຳປີ ຜັກ ກິນເຂົ້າຢູ່ນີ້ບໍ່ມື້ນີ້? ແມ່ນ ບໍ່ມີ ເຂົາບໍ່ໄດ້ຖືເດີ. ບໍ່ໄດ້ຖືຫຍັງມາບໍ່? ແມ່ນ. ມີຢູ່ເຂົ້າ. ມີແຕ່ວ່ານ້ອງກໍຊິອອກຕະຫຼາດ ຊິໄປຊື້ອັນນັ້ນກ່ອນ ຊື້ລັອກໃຫ້ນ້ອງບອງເພິ່ນ. ກໍຊິບໍ່ດົນດອກ ຄິດວ່າຊິໄປໃສ່ລັອກໃຫ້ນ້ອງເພິ່ນ ແລ້ວກໍມານີ້ ບໍ່ກໍມາແຕ່ຫັ້ນກໍມາຫາພວກອ້າຍຢູ່ນີ້. ຊິກິນຫຍັງຊື້ມາໃຫ້. ເພິ່ນລຳບາກໃຈເດີເຈົ້າ. ເຈົ້າຢາກຊື້ອີ່ຫຍັງເຈົ້າກໍຊື້ໂລດນະ ຢູ່ຕາມອ້າຍນີ້ກິນຫຍັງກໍໄດ້ ກິນແຕ່ໄມ້ຄ້ອນ ກ້ອນຫີນ. ຊັ້ນຊິຊື້ແຈ່ວປາແດກ ສອງປຸກ. ໂອ້ຍ ມັນຢາກຢູ່ ແຕ່ງມີໄຂ່ ກິນໝົດເລີຍເດ້. ມື້ວານນີ້ກະຖົມດິນນີ້ເບິດ 4,800,000 ແລ້ວກະໃຫ້ແມ່ອີກ 2 ລ້ານ. ເງິນຫັ້ນກະເປັນເງິນທີ່ຈະໃຫ້ອ້າຍເດ້ ເງິນຄ່າສ້າງເດ້ຫັ້ນ. ຈຳເປັນແລ້ວນີ້ ຖ້າສົມມຸດອ້າຍແດງເພິ່ນເຮັດແລ້ວນີ້ ໂອ້ຍ ອ້າຍຕຸ້ຍຕິດໜີ້ແລ້ວ ອ້າຍຕຸ້ຍອ້າຍແດງນີ້. ເປັນຫຍັງ ເຊື່ອແຕ່ພວກວ່າຕິດໜີ້ນັ້ນ. ຍັງບໍ່ທັນໄດ້ຈົກອອກເນາະ. ຖືວ່າມື້ນີ້ກະທາງຊ່າງເພິ່ນມາແຕ່ສອງຄົນພີ່ນ້ອງເນາະ ກະເພິ່ນມາເຮັດອັນນີ້ ເພິ່ນມາເລີ່ມຕົ້ນເຮັດໂດຍການເຮັດກະຕ໊ອບ ແລ້ວກະມາງໍເຫຼັກພີ່ນ້ອງ. ເຫຼັກກະຄືເຫຼັກທີ່ຈະຈັບເຫຼັກ ກະເຫຼັກ 10 ຫັ້ນ ເພື່ອຈະໄດ້ເທ. ຂັ້ນຕອນໃນການເທຂອງເພິ່ນກໍຄືເພິ່ນຈະຂຸດເລິກສ່ຳຝາຊາວນັ້ນແຫຼະ ເພິ່ນຂຸດເລິກໄປພຸ້ນເລີຍ ຂຸດເລິກ ແລ້ວກໍເທ. ແຕ່ວ່າກ່ອນເພິ່ນຊິຂຸດ ກໍດຽວຊິແລງໆ ຈັ່ງໜ້ອຍ ບ່າວຕູນຊິຫາທໍ່ມາຫົດໃສ່ພີ່ນ້ອງເອີຍ ຫາທໍ່ມາຫົດໃສ່ເພື່ອໃຫ້ດິນມັນຕ່ຳລົງ. ຖ້າໃຫ້ດິນມັນຕ່ຳລົງ ຖ້າບໍ່ລົງ ຖ້າເຫຼືອຊີ້ມັນກະດີຄືກັນພີ່ນ້ອງ ບໍ່ເປັນຫຍັງ ມັນກະດີຄືກັນ. ເຮົາກະຊິໄດ້ເທ ເຮົາກະຊິໄດ້ຖົມດິນທີ່ເຫຼືອບ່ອນລະຫວ່າງບ່ອນນີ້ກະໄດ້ ເຂດນີ້ກະໄດ້ເນາະ ເຂດນີ້ ບໍ່ໃຫ້ມັນເຫັນດີ ເຫັນຫີນເຫັນຫຍັງ ມັນກະບໍ່ໄດ້ເສຍຫາຍຫຍັງພີ່ນ້ອງເອີຍ. ໂທ້ ໂອເຄ ອ້າຍແດງຊິເຂົ້າໃນເມືອງກ່ອນ. ເຈົ້າ ເຈົ້າ ເຈົ້າ. ໂດຍ ກະຊິໄປຫາຊື້ລັອກກອນປະຕູໃຫ້ນ້ອງບອງເພິ່ນ. ປະກັນຜູ້ຮູ້ໃສ່ ຊິໂທຫາອ້າຍແດງໄປໃສ່ໃຫ້ເດ້. ໂຕບິດຫັ້ນ ໂຕບິດຫັ້ນ. ໄປເອງກໍໄດ້ ມັນກໍສະບາຍດີ. ໂດຍ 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 ດຽວຊິໂທຫາເດ້. ໂຕລູກບິດຫັ້ນວ່າ. ໂດຍ. ລູກບິດຈະມີບໍ່ໂຕນັ້ນບໍ່? ໂຕເກົ່າເປັນອະໄລ? ມັນເພແລ້ວ ເພາະວ່າຕອນນັ້ນເຮົາກໍຊື້ໂຕ ໂຕຍິງວົງອັນນັ້ນເດ້ ບ່ອນເຮົາໃສ່ລູກບິດຍິງສຸດໆ ໃຫ້ມັນຂາຍ ແບບດອກສະຫວ່ານໂຕນັ້ນ ດອກສະຫວ່ານເຈາະໄມ້ ແບບຮູ ລຽບຮ້ອຍແລ້ວນະ ມີແຕ່ປ່ຽນໃສ່ຮູເກົ່າ. ແບບຮູ ແບບສົມມຸດວ່າເຮົາໄປຊື້ໂຕໃໝ່ແລ້ວຮູເກົ່າເລີຍ ບໍ່ໄດ້ ບໍ່ມີການເຈາະການຫຍັງແລ້ວເນາະ. ບໍ່ມີ ມີແຕ່ວ່າມາປ່ຽນຊື່ ໆ. ແມ່ນ. ງ່າຍວ່າຊັ້ນ ມີໂທລະບົບ ມີໂທລະບິດອຸປະກອນ. ຊື້ມາແບບຂອງນ້ອງອັນນັ້ນກໍເປັນຫຍັງ? ນ້ອງກະເດີຍ. ບໍ່ ຂອງນ້ອງຮານ. ເອີ ຖືກຄືກັນບໍ່? ຖືກໝົດ ແບບດຽວໝົດ. ໂດຍ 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 ບາງເທື່ອກໍຊື້ແບບນັ້ນເອົາ ສອງອັນ ຂອງນ້ອງບອງ ແລ້ວກໍຂອງພໍ່ແມ່ເພິ່ນ. ເຮົາຈັບແນວນັ້ນມັນຊິບໍ່ທົນ ບິດ ໄດ້ ໂຕນີ້ນີ້ ຄັນແນວເຮົາຈັບບິດ ທົນນີ້. ໂອເຄ ຊັ້ນນ້ອງໄປແລ້ວເດ້. ເຈົ້າ ເຈົ້າ ໄປກ່ອນ. ໄດ້ ປອດໄພ. ໂດຍ ໂດຍ ຂອບໃຈຫຼາຍໆ. ໂອເຄ ພີ່ນ້ອງເອີຍ ກະບ່າວຕູນກະຊິໄດ້ເດີນທາງກ່ອນພີ່ນ້ອງເນາະ. ມັນຊິສວຍຈັ່ງໃດ ຫິວເຂົ້າຫິວນ້ຳແລ້ວ ບ່າວຕູນຍັງບໍ່ທັນໄດ້ກິນເຂົ້າເຊົ້າຊ້ຳ ບໍ່ເຄີຍກິນເຂົ້າເຊົ້າ ກິນແຕ່ເຂົ້າແລະເຂົ້າສວຍເລີຍ. ນັບແຕ່ໄປກັບບ່າວຕຽງເພິ່ນ ເພິ່ນພາເຮັດ ອູ້ ກະບໍ່ໄດ້ເປືອງເຂົ້າ. ເອົ້າ ພີ່ນ້ອງເອີຍ ກໍມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ. ເຈີກັນໃນຄລິບຕໍ່ໄປຢູ່ທີ່ບ້ານໜອງບອງພີ່ນ້ອງ. ໄປ.